ເປັນອີກໜຶ່ງໂລເຄຊັນທີ່ກຳລັງໄດ້ຮັບການປັບປຸງ ແລະ ພັດທະນາໃຫ້ກາຍເປັນສະຖານທີ່ທ່ອງທ່ຽວ, ຈຸດຊົມວິວ 360 ອົງສາ, ເຫັນບັນຍາກາດຂອງຕົວເມືອງວັງວຽງ ແລະ ເຫັນສາຍພູຂອງເມືອງວັງວຽງ. ສະຖານທີ່ດັ່ງກ່າວນີ້ເນາະ ອອກຈາກຕົວເມືອງມາປະມານ 20 ກວ່ານາທີເນາະ ເປັນຈຸດໜຶ່ງເນາະ ທີ່ເຮົາກໍຈະໄດ້ເຫັນບັນຍາກາດແບບນີ້ເລີຍ ຄວາມສວຍງາມຂອງຕົວເມືອງວັງວຽງເນາະ. ສະຖານທີ່ດັ່ງກ່າວເພິ່ນຊື່ວ່າ ມົກດອມນັ້ນເອງເນາະທຸກທ່ານເນາະ. ເປັນຈຸດຊົມວິວທີ່ເຮົາຈະແນມເຫັນທິວທັດຕ່າງໆ ແລະ ບ່ອນນີ້ເນາະ ໃກ້ກັບຕາດແກ້ງຍຸ້ຍເນາະທຸກທ່ານເນາະ ເປັນເສັ້ນທາງດຽວກັນທີ່ມາກັບຕາດແກ້ງຍຸ້ຍ ແລ້ວຈະມີທາງແຍກເຂົ້າມາເນາະ ແຕ່ວ່າເສັ້ນທາງເຂົ້າມາກໍຖືໄດ້ວ່າ ກໍຍັງຢູ່ໃນຊ່ວງຂອງການພັດທະນາ ແລະ ປັບປຸງ. ນີ້ ບັນຍາກາດກໍຄືຊິເປັນປະມານນີ້ ຖ້າເຮົາຢືນຢູ່ຈຸດບໍລິເວນໃນສ່ວນຂອງຈຸດຊົມວິວນີ້ເນາະ ເພິ່ນກໍໃສ່ຊື່ໃຫ້ເລີຍເນາະ ມົກດອມ ນີ້ເນາະ ມົກດອມ ຟັງຊື່ກໍແປກເນາະ ເປັນຊື່ໃໝ່ ເຮົາກໍບໍ່ໄດ້ຄຸ້ນຫູຄຸ້ນຕາ ແລ້ວກໍເປັນອີກສະຖານທີ່ທ່ອງທ່ຽວທີ່ຍັງບໍ່ທັນໄດ້ເອີ້ນວ່າເປັນກະແສປານໃດເນາະ ແຕ່ວ່າຢູ່ໃນຊ່ວງຂອງການໂປຣໂມດ ແລ້ວກໍຢູ່ໃນຊ່ວງຂອງການພັດທະນາປັບປຸງສະຖານທີ່ດັ່ງກ່າວ ເຮົາກໍຈະເຫັນເນາະ ໃຫ້ເຂົ້າມາຈຸດນີ້ ກໍຈະປ່ຽນພຽງຕັ້ງແຕ່ໃນສ່ວນຈຸດໃຫ້ເຮົາຊົມວິວໃນບັນຍາກາດໃນມຸມທາງດ້ານນີ້ເດີທຸກທ່ານ ທີ່ເຫັນມີຕຸກຕອກຕຸກນ້ຳຫຍັງຕ່າງນີ້ ເພິ່ນຢູ່ໃນຊ່ວງຂອງການປັບປຸງຢູ່ເນາະທຸກທ່ານ ແຕ່ວ່າພວກເຮົາພາກັນເຫັນຢູ່ໃນສື່ເນາະ ກໍເລີຍເຫັນວ່າ ກໍເລີຍເຂົ້າມາເບິ່ງ ລອງເບິ່ງເນາະ. ນີ້ເດ້ທຸກທ່ານ ຈະເປັນປະມານນີ້ ມຸມໃຫ້ເຮົາໄດ້ເຫັນບັນຍາກາດນີ້ ຕອນແລງໆປະມານນີ້ ຖ້າວ່າເຮົາມາ ເຮົາກໍຈະເຫັນແສງແດດເນາະ ແສງພະອາທິດກຳລັງຕົກດິນ ແລ້ວຈຸດບໍລິເວນໃນສ່ວນຂອງທາງດ້ານນີ້. ດຽວຊິພາທຸກທ່ານຍ່າງເລາະເບິ່ງບັນຍາກາດອ້ອມຮອບ ແລ້ວກະວິວເລັກນ້ອຍກ່ອນເນາະ. ໃນທີ່ນີ້ເນາະ ເປັນເຂດພູ ແລ້ວກໍເປັນເຂດທີ່ວ່າອ້ອມຮອບໄປດ້ວຍສາຍພູຄືກັນ. ອັນນີ້ເພິ່ນໄດ້ນຳເອົາເປັນກຸ່ມເນາະ ມາສ້າງເປັນ ເອີ້ນວ່າ ໃຫ້ເຮົາໄດ້ຖ່າຍພາບມາເປັນທາງຍ່າງເຂົ້າມາປະມານນີ້ ແລ້ວທາງດ້ານນີ້ ສົນທາງດ້ານນີ້ຄືກັນ ຈະສັງເກດເພິ່ນເຮັດເປັນຈຸດມາກໃຫ້ເຮົາມາຖ່າຍພາບເນາະ. ກະຈຸດສະຖານທີ່ບ່ອນອື່ນໆ ກະຍັງຢູ່ໃນການປັບປຸງ ແລະ ພັດທະນາ ບໍ່ວ່າຈະເປັນໃນສ່ວນການໃຫ້ບໍລິການເຂດອື່ນໆຄືກັນ. ອັນນີ້ເດ້ ກະເພິ່ນກະຍັງເຮັດບໍ່ທັນແລ້ວຢູ່ເນາະ ທາງດ້ານຈຸດນີ້ກະໄດ້ ມີແຕ່ທາງຂຶ້ນທາງດ້ານນັ້ນເນາະ. ກະຄິດວ່າໃນໄວໆນີ້ຈະໄດ້ມີການເປີດ ແລ້ວກະໃຫ້ເຮົາໄດ້ເຂົ້າມາແບບເຕັມເນາະ ແຕ່ວ່າປັດຈຸບັນນີ້ເຮົາກໍສາມາດມາໄດ້ຄືກັນເນາະທຸກທ່ານ. ເພິ່ນກໍເປີດໃຫ້ເຂົ້າມາ ສຳລັບເສັ້ນທາງທີ່ເຂົ້າມາລະແມ່ນມາຮອດພຸ້ນເດີທຸກທ່ານ. ເຂົ້າມາເສັ້ນທາງຕາດແກ້ງຍຸ້ຍເນາະ ແຕ່ວ່າມັນຈະ ກ່ອນທີ່ເຮົາຈະເຂົ້າຕາດແກ້ງຍຸ້ຍ ແລ້ວມັນຈະມີບ່ອນເກັບປີ້ເນາະ ແລ້ວເຮົາລ້ຽວເຂົ້າມາບ່ອນເກັບປີ້ແຫຼະທຸກທ່ານເນາະ ຈະຢູ່ຟາກທາງກ້ຳຂວາມື ແລ້ວກໍຂີ່ເຂົ້າມາເລີຍ. ແຕ່ວ່າທີ່ເຫັນຄັກໆ ກໍຄືເຫັນວິວຂອງຕົວເມືອງວັງວຽງ ອັນນັ້ນຈະແມ່ນເປັນຕົວເມືອງວັງວຽງເດີ ທາງດ້ານນັ້ນ ນີ້ພຸ້ນເນາະ ໃກ້ໆພຸ້ນເນາະ. ດຽວຊິຊູມໃຫ້ທຸກທ່ານໄດ້ເບິ່ງວ່າຕົວເມືອງວັງວຽງແທ້ບໍ່ເນາະ. ນີ້ກໍລັກສະນະເປັນປະມານນີ້ເລີຍ. ຖ້າເຮົາແນມໄປເຫັນຈາກ ມັນມົນສະເໜ່ຂອງເມືອງວັງວຽງ ຈຸດທີ່ເປັນຈຸດຂາຍຂອງເມືອງວັງວຽງກໍແມ່ນເປັນສາຍພູທີ່ສວຍງາມເນາະ ແລ້ວກໍອີກຢ່າງໜຶ່ງເມືອງວັງວຽງກໍມົນສະເໜ່ເລື່ອງຂອງສະຖານທີ່ທ່ອງທ່ຽວ ເລື່ອງຂອງການຜະຈົນໄພຕາມທຳມະຊາດຫຍັງຕ່າງໆ ຈັ່ງຊີ້ເນາະ ກໍຖືໄດ້ວ່າເປັນຈຸດເດັ່ນຂອງເມືອງວັງວຽງຢູ່ແລ້ວເນາະ. ນີ້ມັນກໍຊິເປັນລັກສະນະປະມານນີ້ເນາະ ໃຫ້ເຮົາໄດ້ເຫັນວິວເນາະ. ທ່ານໃດຊິຂຶ້ນມາກໍມາໄດ້ເລີຍເນາະ ເພິ່ນກໍເປີດເອົາຂຶ້ນມາ ແຕ່ວ່າເສັ້ນທາງຄ່ອນຂ້າງວ່າຈະໄກໜ້ອຍໜຶ່ງເນາະ. ສຳລັບທາງເຂົ້າມາກໍຈະເປັນທາງດິນແດງ ຂຶ້ນມາ ບໍ່ຕ້ອງຢ້ານເນາະວ່າຂຶ້ນມາບໍ່ຮອດ ເພາະວ່າທາງທີ່ເຮົາເຂົ້າມານະແມ່ນເພິ່ນເຮັດເປັນ ເພິ່ນເອົານຳເອົາລົດເນາະ ລົດຈົກມາເຮັດເປັນທາງຂຶ້ນມາໃຫ້ເຮົາສະບາຍເລີຍເນາະ. ເຮົາຂຶ້ນມາຕາມທາງລົດຈົກຫັ້ນ ຖືວ່າມາຮອດໂລດເນາະທຸກທ່ານ ມັນກໍບໍ່ໄດ້ມີຫຍັງຍາກເນາະ ເຂົ້າມາທາງດ້ານຈຸດນີ້. ດຽວທ້າຍວິດີໂອທຸກທ່ານຈະເຫັນວ່າເສັ້ນທາງທີ່ຂຶ້ນມາວ່າມັນເປັນແນວໃດ. ດຽວຂ້າພະເຈົ້າໃຫ້ເບິ່ງໃນເສັ້ນທາງທີ່ຂຶ້ນມາເດີ. ແລ້ວຈຸດນີ້ເພິ່ນກໍຍັງຢູ່ໃນການປັບປຸງຫຍັງຕ່າງໆ ໃນເລື່ອງຈຸດທ່ອງທ່ຽວຕ່າງໆເນາະ. ຖ້າເຮົາມາເສັ້ນທາງເສັ້ນນີ້ນີ້ ປັດຈຸບັນນີ້ ຖ້າວ່າທ່ານໃດຈະເອົາລົດໃຫຍ່ຫຍັງຂຶ້ນມານີ້ ກະຖາມວ່າພໍມາໄດ້ ກະພໍມາໄດ້ຢູ່ເນາະທຸກທ່ານ. ສຳລັບຂ້າພະເຈົ້າວ່າໄດ້ ແຕ່ວ່າຄົນຕ້ອງເກັ່ງໃນເລື່ອງຂອງຜູ້ທີ່ເພິ່ນຂັບລົດເນາະ. ແບບທາງກໍຄ່ອນຂ້າງວ່າຈະແບບມັນຊັນແດ່ ແລ້ວກໍສຽວແດ່ເນາະ ສຳລັບເສັ້ນທາງທີ່ຈະຂຶ້ນມານີ້ ກໍຖືວ່າ ໂອ້ ເປັນເສັ້ນທາງທີ່ວ່າແບບນີ້ເລີຍເນາະ ເປັນແບບລັກສະນະຄືຕົວງູນີ້ແຫຼະທຸກທ່ານເນາະ ຄົດໂຄ້ງຂຶ້ນມາ ຂຶ້ນມາ ເລາະຂຶ້ນມາເລີຍ. ອັນນີ້ ຈຸດຊົມວິວຄືກັນເນາະ ເພິ່ນຈະສ້າງຈຸດນີ້ ຖືວ່າຍັງເປັນໃໝ່ໆຢູ່ເດີທຸກທ່ານເນາະ ສຳລັບສະຖານທີ່ດັ່ງກ່າວນີ້ ຍັງມີຄວາມເປັນໃໝ່ ຄວາມໃໝ່ອີ່ຫຼີເນາະ ຢ້ຽມເລີຍແຫຼະ. ນີ້ມັນຈະມີຢູ່ສອງຈຸດເນາະ ທີ່ປັດຈຸບັນນີ້ເພິ່ນສ້າງສຳເລັດແລ້ວໃຫ້ເຮົາໄປນັ່ງຫຼິ້ນນັ່ງໄດ້ເດ້ ກໍຄືແມ່ນຂອບເຂດບໍລິເວນແຖວທາງດ້ານນີ້ ທີ່ເປັນ ເພິ່ນສ້າງເປັນໂຕະເປັນອັນນັ້ນໃຫ້ເຮົານັ່ງຫຼິ້ນ ແລ້ວກໍໂຊນທີ່ເປັນຈຸດຊົມວິວ ກໍຄືໃນສ່ວນຂອງຟາກຂອງທາງດ້ານນັ້ນເອງ. ຍັບຕໍ່ມາ ນີ້ ແຕ່ວ່າຫຼາຍໆທ່ານທີ່ເຫັນອອກມາກໍເຫັນມຸມທາງດ້ານນີ້ ຂ້າພະເຈົ້າກໍມັກເດ້ ມຸມທາງດ້ານນີ້ ດຽວເບິ່ງຕື່ມອີກເນາະ ນີ້ ກໍຊິເປັນປະມານນີ້ ເປັນອີກໂລເຄຊັນແຫ່ງໃໝ່ເນາະ ສະຖານທີ່ທ່ອງທ່ຽວຂອງເມືອງວັງວຽງ ທີ່ຊື່ວ່າ ມົກດອມນັ້ນເອງເນາະ. ເພິ່ນກະດຸເນາະ ຫາກຸບຫາຫຍັງມາໃສ່ ສ້າງເປັນຈຸດແລນມາກ ຍັງຂິວສີຢູ່ດອກ ຮູ້ສຶກວ່າຍັງໄດ້ກິ່ນສີ ຍັງໄດ້ກິ່ນຄວາມໃໝ່ ເໝືອນເຮົາ ເໝືອນຂຶ້ນມາເປີດສົດສະຖານທີ່ດັ່ງກ່າວນີ້ເລີຍ. ນີ້ ສຸດຍອດ. ວິວ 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 ນີ້ ຕ້ອງເຜື່ອເວລາໜ້ອຍໜຶ່ງເນາະ ຖ້າວ່າທ່ານໃດທີ່ຈະຂຶ້ນມາ ທີ່ຈະເຂົ້າມາໃນສະຖານທີ່ດັ່ງກ່າວນີ້ ເພາະວ່າໜຶ່ງກໍຄືດ້ວຍເສັ້ນທາງທີ່ມັນຂຶ້ນມາໄກ ແລ້ວຄວາມຍາກຂອງເສັ້ນທາງໃນປັດຈຸບັນນີ້ ເບິ່ງງ່າຍໆເລີຍ ຕົວຢ່າງງ່າຍໆເລີຍ ຖ້າວ່າມື້ໃດຝົນຕົກນີ້ ກໍຖືວ່າເສັ້ນທາງກໍຄ່ອນຂ້າງວ່າຈະຫຍຸ້ງຍາກແດ່ ສັງເກດເບິ່ງເນາະ ທີ່ເປັນເສັ້ນທາງທີ່ເປັນແດງປະມານນີ້. ສຳລັບເສັ້ນທາງທີ່ຈະເຂົ້າມາສະຖານທີ່ດັ່ງກ່າວ ແມ່ນມາຮ່ອມດຽວກັນກັບຕາດແກ້ງຍຸ້ຍເດີທຸກທ່ານ, ແຕ່ຈະມາແຍກກ່ອນບ່ອນເກັບເງິນເຂົ້າໄປຕາດແກ້ງຍຸ້ຍ. ທຸກທ່ານສັງເກດເບິ່ງຟາກທາງກ້ຳຂວາມື ຈະເຫັນເປັນເສັ້ນທາງທີ່ເພິ່ນຫາກໍມີການຕັດໃໝ່ເນາະ. ຢ້ຳວ່າເຂົ້າມາເສັ້ນທາງດຽວກັນກັບຕາດແກ້ງຍຸ້ຍເນາະ, ເຮົາກໍຈະເຫັນປ້າຍຕິດກັບເສັ້ນທາງເລກທີ 13 ເໜືອ ສະຖານທີ່ທ່ອງທ່ຽວຕາດແກ້ງຍຸ້ຍ ໃຫ້ຂີ່ມາເລີຍຕາມເສັ້ນທາງຄອນກຣີດ ຈົນມາຮອດຈຸດບໍລິເວນເກັບເງິນເຂົ້າຕາດແກ້ງຍຸ້ຍ. ສັງເກດເບິ່ງທາງກ້ຳຊ້າຍຂວາມືເນາະ ຈະເຫັນເປັນທາງທີ່ກຳລັງມີການປັບປຸງໃໝ່ແລ້ວ, ເຮົາກໍຕາມເສັ້ນທາງນີ້ໄປເລີຍ. ອາດຈະໃຊ້ເວລາຊ້າຫຼືໄວຂຶ້ນກັບຜູ້ຂັບ, ແຕ່ວ່າໄລຍະທາງນີ້ຖືໄດ້ວ່າເສັ້ນທາງຄົດໂຄ້ງເນາະ ຂຶ້ນໄປຕາມສາຍພູໃນລະດັບໜຶ່ງເລີຍ, ມີຈຸດຍາກ ແລະ ຈຸດງ່າຍ ແລະ ມີຈຸດລະວັງ ແລະ ມີຈຸດທີ່ສຽວພໍສົມຄວນ. ທ່ານເບິ່ງຈາກວິດີໂອນີ້ໄປເລີຍເດີທຸກທ່ານ ຈະຮູ້ວ່າເສັ້ນທາງມັນເປັນແນວໃດ. ມື້ທີ່ຂ້າພະເຈົ້າເດີນທາງມາແມ່ນເພື່ອຈະມາຊົມວິວບັນຍາກາດຍາມຄ້າຍແລງ, ບັນຍາກາດພະອາທິດໃກ້ກຳລັງຈະຕົກດິນ. ແຕ່ວ່າເສັ້ນທາງກໍຖືໄດ້ວ່າໃນຊ່ວງລະດູນີ້ເນາະ ກໍຍັງມາໄດ້ສະບາຍຢູ່, ແຕ່ຂ້າພະເຈົ້າບໍ່ແນ່ໃຈວ່າຫາກວ່າໃນໄລຍະຂອງຝົນຕົກ ກໍຄືລະດູຝົນຂອງທາງບ້ານເຮົາ ຈະເປັນແນວໃດເນາະ ສຳລັບເສັ້ນທາງນີ້. ແຕ່ກໍເຊື່ອວ່າເພິ່ນກໍຕ້ອງໄດ້ມີການປັບປຸງ ແລະ ກໍຕ້ອງໄດ້ມີແຜນຮອງຮັບໃນອະນາຄົດເນາະທຸກທ່ານ. ນີ້ກໍຈະເປັນທາງແດງເນາະ ເພາະວ່າສະຖານທີ່ດັ່ງກ່າວນີ້ເປັນສະຖານທີ່ທີ່ເພິ່ນມີການບຸກເບີກໃໝ່ເນາະ ໃຫ້ກາຍເປັນສະຖານທີ່ຊົມວິວບັນຍາກາດຂອງຕົວເມືອງວັງວຽງ ແລ້ວກໍບັນຍາກາດອ້ອມຮອບ 360 ອົງສາເນາະ ຂອງສະຖານທີ່ດັ່ງກ່າວນີ້. ແລ້ວການທີ່ເຮົາຈະເຂົ້າມານີ້ເນາະທຸກທ່ານ ສັງເກດເບິ່ງທາງເລີຍ. ຖ້າເບິ່ງຈາກໃນພາບວິດີໂອແລ້ວເນາະ ກໍຈະເຫັນໄດ້ວ່າມັນກໍບໍ່ໄດ້ມີຫຍັງອັນຕະລາຍເນາະ, ບໍ່ໄດ້ມີຫຍັງທີ່ຖືວ່າຫຼາຍເນາະ. ນີ້ທຸກທ່ານໃຫ້ລອງເບິ່ງມຸມນີ້ເລີຍ. ມັນຈະເປັນລັກສະນະເສັ້ນທາງທີ່ວ່າຂຶ້ນໄປເລື້ອຍໆ ຂຶ້ນ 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 ແລ້ວກະມີຈຸດໂຄ້ງຫັກ ແລະ ທີ່ສຳຄັນກໍຄືລົດນີ້ເນາະ ຕ້ອງເປັນລົດທີ່ເອີ້ນວ່າພໍສົມຄວນເນາະ, ຕ້ອງເຊັກສະພາບພໍສົມຄວນ ເພາະວ່າມັນເປັນຫຍັງເນາະ, ມັນຈະມີຈຸດໜຶ່ງທີ່ເປັນຈຸດຫັກສອກ ແລ້ວກະຈຸດຂຶ້ນໄປເລີຍ, ຕ້ອງໄດ້ໃຊ້ກຳລັງພໍສົມຄວນເລີຍເນາະທຸກທ່ານ. ແຕ່ເບິ່ງໃນວິດີໂອກໍຄິດວ່າ ມັນກໍເປັນພຽງແຕ່ເສັ້ນທາງທີ່ຂຶ້ນໄປເນາະ. ສຳລັບລົດໃຫຍ່ເນາະ ທີ່ຂ້າພະເຈົ້າຄອນເຟີມແລ້ວກໍຄືຈະເປັນລົດກະບະເນາະ ທີ່ມີໂຟວິນ ຫຼືວ່າຫຍັງກໍໄດ້ເນາະ, ແຕ່ວ່າຕ້ອງເປັນຜູ້ຂັບທີ່ມີຄວາມຊຳນານ ແລ້ວກະຜູ້ຂັບທີ່ຄ່ອນຂ້າງວ່າຈະເຊຟເລີຍແຫຼະເນາະ ໃນການຂຶ້ນມາ. ນີ້ກໍຄືເປັນທາງເນາະ ທີ່ຈະຂຶ້ນໄປສະຖານທີ່ທີ່ເອີ້ນວ່າສະຖານທີ່ທ່ອງທ່ຽວແຫ່ງໃໝ່ ມົກດອມນັ້ນເອງເດີທຸກທ່ານ ຫຼືວ່າມົກດົມເນາະ ທີ່ຊື່ເພິ່ນນັ້ນແຫຼະເນາະ. ຢູ່ໃນຊ່ວງຂອງການພັດທະນາຢູ່ນີ້ທຸກທ່ານ ທາງໂຄ້ງມັນກໍຈະເປັນປະມານນີ້ເນາະ ຂຶ້ນ ເພາະວ່າເພິ່ນກໍອາດຈະໃຊ້ງົບປະມານຫຼາຍພໍສົມຄວນເນາະ ໃນການບຸກເບີກສະຖານທີ່ ແລ້ວກໍເສັ້ນທາງທີ່ຂຶ້ນມາເນາະ ກໍອາດຈະໃຊ້ເວລາໃນການປັບປຸງນີ້ ກໍພັດທະນາໄປເລື້ອຍໆເນາະ ກໍຈະສ້າງໄປເລື້ອຍ ປັບປຸງໄປເລື້ອຍໆ. ກໍຈະສັງເກດເຫັນວ່າຂ້າພະເຈົ້າຂຶ້ນມານີ້ກໍໃຊ້ເວລາຫຼາຍສິບນາທີເຕີບເລີຍເນາະ. ຕາມທີ່ສອບຖາມຜູ້ຄົນທີ່ເພິ່ນເຄີຍມາ ເພິ່ນບອກວ່າໃຊ້ເວລາປະມານ 10 ນາທີ ແຕ່ຂ້າພະເຈົ້າຮູ້ສຶກວ່າຂ້າພະເຈົ້າຂຶ້ນມານີ້ໃຊ້ເວລາຢູ່ພໍສົມຄວນເນາະ ໃນການເດີນທາງເຂົ້າມານີ້ກໍ 10 ປາຍນາທີພຸ້ນແຫຼະເນາະ. ນີ້ມັນກໍຈະເປັນປະມານນີ້ເນາະ ເສັ້ນທາງກໍປ່ຽວເນາະ ເສັ້ນທາງກໍຖືໄດ້ວ່າມັນມີເສັ້ນທາງນີ້ເສັ້ນທາງດຽວເລີຍທຸກທ່ານເນາະ ທີ່ຈະຂຶ້ນມາ ຈະບໍ່ໄດ້ມີແຍກ ຫຼືວ່າມີຫຼາຍເສັ້ນທາງເລີຍທຸກທ່ານ. ຖ້າທ່ານໃດທີ່ຈະຂຶ້ນມາທ່ຽວ ຂຶ້ນມາຊົມຄວາມສວຍງາມຈັ່ງຊີ້ ກໍສາມາດມາໄດ້ເນາະ. ປັດຈຸບັນນີ້ເນາະ ເພິ່ນກໍເປີດໃຫ້ເຮົາເຂົ້າມາທ່ຽວຊົມສະຖານທີ່ແລ້ວເນາະ ແຕ່ເພິ່ນກໍຍັງມີເກັບປີ້ໃຫ້ເຮົາເຂົ້າທ່ຽວຊົມນັ້ນ ກໍຖືໄດ້ວ່າເປັນລາຄາທີ່ສາມາດເອີ້ນວ່າເບົາເນາະ ກໍບໍ່ເຖິງແຮງດອກທຸກຄົນເນາະ ກໍຜູ້ໜຶ່ງ 30 ພັນກີບນັ້ນເອງເນາະ. ແມ່ນບໍ່ເນາະ ຂ້າພະເຈົ້າຈ່າຍໄປ 30 ພັນກີບ ຫຼືວ່າ 35 ພັນເນາະ ກໍປະມານນີ້ເນາະ. ເພາະວ່າຕົ້ນວິດີໂອເນາະ ກໍເປັນການນຳສະເໜີໃຫ້ທຸກທ່ານໄດ້ເຫັນວິວແລ້ວເນາະ ເພື່ອທ່ານໃດເນາະທີ່ມີຄວາມສົນໃຈຢາກຈະເຫັນເສັ້ນທາງຂຶ້ນມາ ມັນເປັນແນວໃດເນາະ ລັກສະນະຂອງເສັ້ນທາງກໍຄືຈະເປັນປະມານນີ້ ມັນກໍຈະເປັນເສັ້ນທາງດິນ ເອີ້ນວ່າເປັນດິນປະສົມເນາະທຸກທ່ານ. ນີ້ເພິ່ນກໍບຸກເບີກໃໝ່ເນາະ ສັງເກດໄດ້ວ່າເປັນເສັ້ນທາງທີ່ບຸກເບີກໃໝ່. ຕອນທີ່ຂ້າພະເຈົ້າຂຶ້ນມານັ້ນກໍຈະມີລົດເນາະ ທີ່ເປັນລົດກະບະຂຶ້ນມາຕາມຫຼັງມີຢູ່ເນາະ ແຕ່ກໍເຫັນວ່າສຽວເຕີບຢູ່ເນາະ ຖ້າວ່າເປັນປະມານນີ້. ຄວາມຍາກຂອງເສັ້ນທາງ ຖ້າຂ້າພະເຈົ້າເຄີຍໄປມາປຽບທຽບລະຫວ່າງພູເບ້ຍກັບເສັ້ນທາງເສັ້ນນີ້ເນາະ ເສັ້ນທາງເສັ້ນນີ້ຍັງເປັນຮອງຂອງເສັ້ນທາງພູເບ້ຍຢູ່ ແຕ່ວ່າເສັ້ນທາງພູເບ້ຍນັ້ນເປັນເສັ້ນທາງທີ່ເພິ່ນໄດ້ມີການປັບປຸງໃໝ່ເນາະ ຢູ່ທີ່ແຂວງໄຊສົມບູນນະເນາະ ເສັ້ນທາງພູເບ້ຍທີ່ເປັນພູທີ່ວ່າຢູ່ສູງທີ່ສຸດໃນ ສປປ ລາວນັ້ນເນາະ ເປັນເສັ້ນທາງທີ່ເພິ່ນໄດ້ມີການເຮັດເປັນເສັ້ນທາງຄອນກຣີດຂຶ້ນເນາະ. ແຕ່ວ່າເສັ້ນທາງເສັ້ນນີ້ແມ່ນເປັນເສັ້ນທາງທີ່ເພິ່ນຫາກະບຸກເບີກໃໝ່ ແລ້ວກະຍັງຖືວ່າມີຄວາມເປັນໃໝ່ຢູ່. ປັດຈຸບັນນີ້ກະຖືວ່າກະຍັງພໍເປັນກະແສຢູ່ໜ້ອຍໜຶ່ງເນາະ ກະຍັງບໍ່ເຖິງຂັ້ນວ່າມີຜູ້ຄົນມາຫຼາຍ ເພາະວ່າສະຖານທີ່ດັ່ງກ່າວນີ້ກະຍັງຢູ່ໃນການປັບປຸງ ແລ້ວກະຍັງຢູ່ໃນຊ່ວງຂອງການໂປຣໂມດຢູ່ເນາະ. ນີ້ທຸກທ່ານ ໃຫ້ທຸກທ່ານໄດ້ເຫັນເສັ້ນທາງປະມານນີ້ແຫຼະ ແຕ່ເບິ່ງຜ່ານກ້ອງວິດີໂອ ຄິດວ່າມັນກະບໍ່ໄດ້ຍາກ ບໍ່ໄດ້ຫຍັງຂະໜາດນັ້ນເນາະ ບໍ່ໄດ້ໂຫດຮ້າຍຫຍັງຂະໜາດນັ້ນ ກະຂັບຂຶ້ນໄປແມ່ນເນາະ ຂັບຂຶ້ນໄປເລື້ອຍໆແຫຼະ. ແຕ່ວ່າຖ້າວ່າເຮົາມາສຳຜັດດ້ວຍຕົວຂອງເຮົາເອງເນາະ ເຮົາກໍຈະໄດ້ຮູ້ວ່າມັນເປັນແນວໃດ ເພາະວ່າພື້ນເນາະ ຂອງເສັ້ນທາງນີ້ຫັ້ນນະທຸກທ່ານເນາະ ບາງຈຸດນີ້ມັນຈະເປັນຮ່ອງຂອງນ້ຳໄຫຼ ແລ້ວບາງຈຸດມັນກໍຈະມີກ້ອນຫີນຂະໜາດນ້ອຍໃຫຍ່ ແລ້ວເຮັດໃຫ້ເຮົາເວລາມັນມື່ນເນາະທຸກທ່ານນີ້ ເຮົາກໍຕ້ອງໄດ້ມີການເຊບ ແລ້ວເວລາຖ້າວ່າເປັນຂາລົງນະທຸກທ່ານ ຂາກັບນີ້ເນາະ ມັນຈະເປັນການລົງເລີຍໆເດ້ທຸກທ່ານເນາະ ມັນບໍ່ເປັນຂຶ້ນ ຂຶ້ນນີ້ຍັງໄຄເດ້ທຸກທ່ານ ແຕ່ວ່າບັດຂາລົງນີ້ຫັ້ນນະທຸກທ່ານ ມັນຈະລົງ ລົງເລີຍໆ ແລ້ວສະນັ້ນກໍຄືຕ້ອງໄດ້ ຫຼັກໆເລີຍຕ້ອງແມ່ນເຊບໃນເລື່ອງຂອງເບກລົດເດີທຸກທ່ານ ເບກລົດນີ້ຕ້ອງສຳຄັນທີ່ສຸດເລີຍເນາະ ເພາະວ່າຖ້າເປັນລົດຈັກເຮົາກໍຕ້ອງໄດ້ມີການເບກຮ່ວມກັນລະຫວ່າງເບກໜ້າແລ້ວກໍເບກຫຼັງເນາະ ອັນນີ້ສິ່ງທີ່ສຳຄັນທີ່ສຸດເລີຍ. ຄືມື້ທີ່ຂ້າພະເຈົ້າມານີ້ກໍມີຊ່ວງໜຶ່ງເນາະ ຂອງລົດຈັກທີ່ເບກມັນຫຼອນເນາະ ກໍຄືເບກບໍ່ຢູ່ນັ້ນເອງ ແຕ່ວ່າກໍພະຍາຍາມຄ່ອຍເອົາລົງເນາະ ແຕ່ກໍຍອມຮັບວ່າວິວທາງດ້ານເທິງຫັ້ນແມ່ນງາມອີ່ຫຼີ. ຖ້າເຮົາມາຕັ້ງແຄມເນາະ ມາຕັ້ງແຄມປິງຈັ່ງຊີ້ທຸກທ່ານເນາະ ຊົມບັນຍາກາດພະອາທິດຕົກ ເບິ່ງບັນຍາກາດຕອນເຊົ້າ ຫຼືວ່າເບິ່ງບັນຍາກາດຄ່ອຍຄ່ຳຍາມແລງເນາະ ເຫັນບັນຍາກາດແສງສີຍາມຄ່ຳຄືນເນາະ ຂອງຕົວເມືອງວັງວຽງ ກໍຖືໄດ້ວ່າສວຍງາມ ຄືທີ່ທຸກທ່ານຮູ້ກັນແລ້ວເນາະວ່າ ເມືອງວັງວຽງເປັນເມືອງທ່ອງທ່ຽວ ເມືອງແຫ່ງຈຸດໝາຍປາຍທາງຂອງຫຼາຍໆທ່ານທີ່ຢາກຈະມາປະຈົນໄພ ມາສຳຜັດຄວາມເປັນທຳມະຊາດ ມາເຮັດກິດຈະກຳຕ່າງໆເນາະ ແລ້ວກໍຖືໄດ້ວ່າເປັນເມືອງທີ່ສ້າງຊື່ສຽງໃຫ້ກັບທາງລາວເຮົາ ເຮັດໃຫ້ຊາວຕ່າງຊາດນີ້ໄດ້ຮູ້ຈັກລາວເຮົາຫຼາຍຂຶ້ນ ໄດ້ຮູ້ຈັກຄຳວ່າວັງວຽງເນາະ ກໍຄືນີ້ແຫຼະເນາະ ເປັນອີກໜຶ່ງໂລເຄຊັນເນາະທຸກທ່ານ ທີ່ຈະລໍຖ້າໃຫ້ທ່ານໄດ້ມາລອງສຳຜັດລອງເບິ່ງເດີທຸກທ່ານ. ນີ້ກໍຄືຈະແມ່ນວິວ ແລ້ວກໍພາບບັນຍາກາດຂອງການເດີນທາງທີ່ຈະຂຶ້ນມາສະຖານທີ່ດັ່ງກ່າວນີ້. ບັນຍາກາດກໍຄືຊິເປັນປະມານນີ້ດອກ ອັນ ທຸກທ່ານເບິ່ງຜ່ານກ້ອງນີ້ກໍ ມັນກໍທຳມະດາເນາະ. ຂ້າພະເຈົ້າມາເບິ່ງຄືນກໍ ມັນກໍຄືທຳມະດາເນາະ, ແຕ່ວ່າບັດຕອນໄດ້ໄປຂັບລົດແທ້ເນາະ ໂອ້ ເຈັບມືເບິດເລີຍນະ. ບັດທັງຂຶ້ນທັງລົງ ກັບມາຮອດເຮືອນພັກປວດແຂນເບິດເລີຍເນາະ, ມືນີ້ແດງເບິດເລີຍ ເພາະວ່າເຮົາຕ້ອງໄດ້ໃຊ້ກຳລັງພໍສົມຄວນໃນເວລາລົງນັ້ນທຸກທ່ານ. ນີ້ກໍຊິເປັນປະມານນີ້ເນາະ ເສັ້ນທາງຂຶ້ນ. ໂອ້ ຖືໄດ້ວ່າເປັນເໝາະເລີຍແຫຼະເນາະ ໃນມັກໃນເລື່ອງຂອງການຜະຈົນໄພ ແລ້ວກໍໄດ້ເຫັນວິວງາມໆ ເປັນປະມານນີ້. ດີ ເທິງຫັ້ນຫວາ? ກໍເຫັນອີ່ຫຍັງ? ເຫັນຝາວິຫານ. ໃຜເປັນຜູ້ຄິດຄົ້ນວະ? ຄືມາສ້າງບ່ອນນີ້? ໜ້ອຍໜຶ່ງ ຂຶ້ນໄປອີກ. ເບິ່ງກ່ອນແມ່. ທາງຂຶ້ນວ່ານັ້ນຄັບ. ຂາຂຶ້ນນີ້ພໍໄຫວ ຂາລົງນີ້ພໍເລີຍ. ລົງໄປຊິຂັບລົງ. ໂອເຄ. ສຸດຍອດ ເຮົາກໍເກັ່ງເນາະ. ສະບາຍດີ ສະບາຍດີ. ຈອດລົດໄວ້ນີ້ໄດ້ບໍ່? ໄດ້ ໄດ້ ໄດ້. ປາດ ຄືຊິມາຮອດເນາະ ເສັ້ນທາງໃຫ້ລຶກເນາະລຸງເນາະ. ໄປ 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 ໄປ. ແມ່ນ ແມ່ນ ແມ່ນ. ເທົ່າໃດ? ຜູ້ລະ 30. 30. ພິລຶກ ພິລຶກ. ສູງ ສູງ ສູງ. ຄົນກໍຫຼາຍຢູ່. 30. ຫຼາຍຢູ່. ຄົນກໍຫຼາຍຢູ່ ເວລາຊ່ວງ 30 ພັນ. ອັນນີ້ 40 60. ຂອບໃຈ ຂອບໃຈ. ເຂົາຜູ້ຍິງເຂົາຍັງມາໄດ້ ສຽວຕັບ. ໂອ້ ຖ່າຍໃຫ້ອີ່ຫ່າແຕນເບິ່ງກ່ອນ. ໂອ້ ຂາຈະລອຍ ມຶນຂາເທົ່າທີ່ຂຶ້ນມາຮອດເທິງພີ້.